ສະບາຍດີ ພົບກັບຊ່ອງສະຫວັນກິນແຊບ. ມື້ນີ້ກິນຫຸ່ມເຫັດພີ່ນ້ອງ ຫຸ່ມເຫັດ ຫຸ່ມເຫັດ ຫຸ່ມເຫັດເກັບມາແຕ່ປ່າ ເຫັດບົງ. ມາເດີ ມາເດີ ກິນນຳຂ້ອຍເດີພີ່ນ້ອງ ເຂົ້າຮ້ອນໆ. ໂອເຄ. ແຊບ ແຊບ ແຊບ. ກັບມາເຮັດກ່ອນຊິ. ມັນຈະຫອມ ເຫັດອັນນີ້ນະ ຈະຫອມໆ. ອັນນີ້ຕຳເຂືອ. ກັບຜັກອີ່ປູ່ອີ່ຫຍ່າ ຜູ້ໃດເຄີຍກິນແດ່ ໃຜເຄີຍກິນແດ່ ອັນນີ້ຜັກອີ່ຫຍ່າ. ແຊບ ແຊບ. ຕຳບັກເຂືອກໍແຊບ ແຊບພີ່ນ້ອງ ຕຳບັກເຂືອກໍໄດ້. ລູກຊາຍນ້ອຍກໍຢູ່ຂ້າງໆ. ເຫັນວ່າເປັນສີນີ້ມັນບໍ່ໄດ້ຫຍາບເດີພີ່ນ້ອງ ເຫັດບົງນະ ມັນຈະເປັນອ່ອນໆ ນຸ້ມໆ. ແດດສ່ອງຊະນະ. ດົນແລ້ວບໍ່ໄດ້ກິນເຫັດອັນນີ້ນະ. ເຫັດສຸດໆເລີຍ ເຫັດສຸດໆເລີຍ. ແຊບຫຼາຍ ແຊບຫຼາຍ. ກຳເອົາເຜັດລະເຜັດປະນີ້. ຢູ່ບ້ານເຈົ້າມີບໍ່ພີ່ນ້ອງ ໜາມພະຍາ? ມັນຈະເປັນໜາມ ແລ້ວເປັນຫ້ອມໆ. ໃຜເຄີຍກິນແດ່ ໃຜເຄີຍກິນແດ່? ກັບປົ່ນກັບຕຳບັກເຂືອແຊບສຸດ ສຳລັບຜູ້ມັກເນາະພີ່ນ້ອງ. ລູກຊາຍນ້ອຍຂ້ອຍກໍໄດ້ລຳຢູ່ຂ້າງໆ. ຫຼິ້ນກັບອ້າຍເພິ່ນ. ອີ່ມພີ່ນ້ອງ. ກິນ ກຳໜຶ່ງສະບາຍ. ເຜັດ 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 ເຜັດ. ອີ່ມແລ້ວພີ່ນ້ອງ ອີ່ມແລ້ວ ກິນບໍ່ໝົດ ຕັກມາເກືອບເຕັມຖ້ວຍ ຢາກຫຼາຍ ບໍ່ໄດ້ກິນດົນແລ້ວ ບໍ່ໄດ້ກິນເປັນປີແລ້ວພີ່ນ້ອງ ປີນີ້ຫາກິນນີ້ແຫຼະ ເຫັດອອກທຳມະຊາດ ໄປເກັບຢູ່ປ່າມາ ປ່າໄມ້ບົງ. ຄລິບນີ້ກະຝາກໄວ້ສ່ຳນີ້ສາກ່ອນເນາະພີ່ນ້ອງ. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຊົມເດີ ຢ່າລືມກົດໄລກົດແຊໃຫ້ສະຫວັນແດ່ເດີ ຂອບມົກຂອບໃຈທຸກຄົນທີ່ໃຫ້ກຳລັງໃຈ ແລະ ກົດໄລກົດແຊກົດຕິດຕາມ. ຂໍໃຫ້ທຸກຄົນລ່ຳໆລວຍໆ ຖືກເລກລາງວັນທີໜຶ່ງເດີ. ໄປແລ້ວ ບາຍບາຍ.